ຄືວ່າບົດສອບ 4.3 ໝວດ 7 ວິຊາຄະນິດສາດ ສົກ 2022 ກັບ 2023 ປີກາຍນີ້ເນາະ ໜຶ່ງໃນເທັກນິກທີ່ເຮົາສັງເກດແລ້ວຄິດໃນໃຈກໍຕອບໄດ້. ເຊິ່ງຂໍ້ທີ 1 ວ່າ ຈຳນວນທ່ວມ x y ທີ່ເຮັດໃຫ້ GCD ຂອງ 12 9 ເທົ່າກັບ 12 x ບວກ 9 y ແມ່ນຂໍ້ໃດເນາະ? ຄຳຕອບກໍ ກ ຂ ຄ ງ ມາໃຫ້ເຮົາເລືອກເປັນທີ່ຮຽບຮ້ອຍ. ເວລາພວກນ້ອງແກ້ນີ້ເນາະ 12 9 ນີ້ໃຫ້ພວກນ້ອງເຂົ້າໃຈວ່າ GCD ແມ່ນຕົວຫານຮ່ວມໃຫຍ່ສຸດ ຫຼືວ່າເວລາເຮົາແກ້ນີ້ ໃຫ້ເຮົາມາແຍກສ່ວນຄູນໃຫ້ໄດ້ສ່ວນຄູນທີ່ຮ່ວມໃຫຍ່ສຸດເນາະ 3 ຄູນ 4 ຫຼື 9 ຈະເປັນ 3 ຄູນ 3 ແລະ ໃນຂະນະນີ້ເນາະ ຕົວຮ່ວມກັນໃນສ່ວນຄູນກໍຈະເປັນ 3 ສະແດງວ່າ GCD ຂອງ 12 ກັບ 9 ອອກເປັນ 3 ນັ້ນເອງເນາະ ເທົ່າກັບ 12 x ເນາະ ຂຽນ 12 ໃສ່ ຄູນເນາະ ບວກໃຫ້ກັບ 9 y ຂຽນ 9 ແລ້ວຄູນໃສ່. ຈາກນີ້ເຮົາຈະໄປເລືອກ x ກັບ y ຈາກ ກ ຂ ຄ ງ ມາແທນໃສ່ ແລ້ວຄິດໄລ່ອອກມາເບິ່ງວ່າຂໍ້ໃດເທົ່າ 3 ເນາະ. ແຕ່ລະຕົວນີ້ລ້ວນແລ້ວແຕ່ x ເປັນ 2 y ກໍເປັນ 3 ເນາະ ແລະ 12 ຄູນ 2 ເປັນ 24 3 9 27 ເພື່ອໃຫ້ມັນອອກເປັນ 3 ນີ້ ອັນນີ້ຕ້ອງເປັນລົບ 2 ເພາະວ່າອັນນີ້ຈະເປັນລົບ 2 ເຂົ້າໄປເປັນລົບ 24 ບວກ 27 ອອກ 3 ເນາະ ຖືກຕ້ອງ. ສະແດງວ່າ x ເທົ່າລົບ 2 y ເທົ່າ 3 ຄຳຕອບແມ່ນ x ລົບ 2 y ເທົ່າ 3 ຂໍ້ ກ ເນາະ. ເຊິ່ງຂໍ້ທີ 2 ເນາະ ຄ່າຂອງຂອບເຂດ ເຊິ່ງຂໍ້ທີ 2 ຄ່າຂອງຊິກມາ k ເທົ່າ 1 ໄປເຖິງ 10 ຂອງ 1 ສ່ວນ k ຄູນ k ບວກ 1 ເນາະ. ໃນນີ້ອາຈານຈະໃຫ້ພວກນ້ອງສັງເກດຢູ່ສາມຈຸດ ໜຶ່ງກໍຄືຂອບລຸ່ມເນາະ ຂອບລຸ່ມ ຂອບລຸ່ມຈະໄປພົວພັນກັບຕົວທຳອິດ k ນີ້ ສອງ ຂອບເທິງເນາະ 10 ຈະໄປພົວພັນກັບ k ບວກ 1. ຈາກນັ້ນແມ່ນເບິ່ງໄລຍະຫ່າງເນາະ ຫຼືວ່າຜົນລົບລະຫວ່າງສອງຕົວນີ້ k ບວກ 1 ກັບ k ລົບກັນແລ້ວຈະອອກ 1 ແມ່ນບໍ່? ເຊິ່ງເທັກນິກທີ່ເຮົາຈະເທົ່າໄປນີ້ມີແລ້ວວ່າ 1 ນີ້ສ່ວນໃຫ້ກັບໄລຍະຫ່າງເດ້ ຫຼືວ່າຜົນລົບລະຫວ່າງສອງຕົວນີ້ ອອກເທົ່າໃດ? ອອກ 1 ເນາະ ເອົາມາຂຽນໃສ່ນີ້ ແລະ ວົງ ຂ 1 ສ່ວນໃຫ້ກັບຂອບລຸ່ມເນາະ ຂອບລຸ່ມນີ້ k ກໍລະນີຂອບລຸ່ມເປັນ 1 k ໄປແທນໃສ່ນີ້ເປັນ k ເທົ່າ 1 ແທນໃສ່ເນາະ ແລະ ຂອບເທິງເດ້ ຂອບເທິງ k ບວກ 1 ແມ່ນບໍ່? ແຕ່ k ນີ້ຈະແທນດ້ວຍ 10 ເປັນຂອບເທິງ ເປັນ 10 ບວກ 1 ເທົ່າກັບເນາະ ໃນນີ້ເຮົາຈະໄດ້ 1 ລົບໃຫ້ກັບ 1 ສ່ວນ 11 ເນາະ ຂຶ້ນຄູ່ຮ່ວມໄດ້ແມ່ນບໍ່? 11 ຄູນ 1 ເປັນ 11 11 ລົບ 1 ກໍຈະເປັນ 10 ສ່ວນໃຫ້ກັບ 11 ເນາະ ເຊິ່ງຄຳຕອບທີ່ຖືກຕ້ອງກໍຈະເປັນຂໍ້ ຄ. ຖ້າພວກນ້ອງຮູ້ເທັກນິກຂອງອາຈານນີ້ແລ້ວ ຈະບໍ່ເສຍເວລາເລີຍເນາະ. ແລະ ນ້ອງໃດຢາກໄດ້ປຶ້ມຄົ້ນຄວ້າເນາະ ກໍຄືເປັນການທົດສອບເສັງແພກສາດເນາະ ຫຼືເປັນການສອບເສັງ ມ.4 ມ.7 ມຊ ເນາະ ສາມາດສັ່ງໄດ້ເລີຍ ເພາະວ່າປັດຈຸບັນນີ້ມີພ້ອມສົ່ງໃຫ້ກັບພວກນ້ອງເນາະ ແລະ ຢ່າງໜຶ່ງນ້ອງໃດສົນໃຈຢາກຈະຕິວຄອສເນາະ ກໍຄືຕິວ ມ.4 ມ.7 ແພກສາດ ແລະ ມຊ ເນາະ ແມ່ນສາມາດສະໝັກໄດ້ແລ້ວໃນປັດຈຸບັນນີ້ເນາະ ແລ້ວເຮົາມາພົບກັນໃໝ່ໃນຄລິບຕໍ່ໄປ.